ທ່ານຮອງນາຍົກລັດຖະມົນຕີເຄື່ອນໄຫວເຮັດວຽກຢູ່ແຂວງໄຊສົມບູນ. ພິທີບຳເພັນກຸສົນສະລີລະສັງຂານພະອາຈານໃຫຍ່ມະຫາບຸນມາ ສິມມະພົມ. ກົມໃຫຍ່ການເມືອງກອງທັບສະຫຼຸບວຽກງານນຳພາປະຈຳໄຕມາດ 1. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກຄ່ຳປະຈຳວັນພະຫັດ ວັນທີ 1 ພຶດສະພາ 2025 ອອກອາກາດຜ່ານທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາທັງສອງ ບຸບຜາວັນ ອິນທະວົງ ແລະ ຈັນສຸດາ ດວງຄຳຈັນ ເຈົ້າ ຮັບໜ້າທີ່ໃນການນຳສະເໜີຂ່າວ. ເຊິ່ງພົບກັນໃນມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນຊາວຜູ້ອອກແຮງງານ, ນັ້ນກໍແມ່ນວັນກຳມະກອນສາກົນ ວັນທີ 1 ພຶດສະພາ ປີ 1886 ຫາ 1 ພຶດສະພາ 2025 ຄົບຮອບ 139 ປີ. ເຈົ້າ ທ່ານຜູ້ຊົມ, ວັນກຳມະກອນສາກົນມີອິດທິພົນອັນສຳຄັນຕໍ່ກັບສິດຂັ້ນພື້ນຖານຂອງຜູ້ອອກແຮງງານໃນທົ່ວໂລກ, ເຊິ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຈັດຕັ້ງສະເຫຼີມສະຫຼອງເຖິງມູນເຊື້ອຄວາມສາມັກຄີຕໍ່ສູ້ຂອງຊາວກຳມະກອນ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຜູ້ອອກແຮງງານ. ໃນຂະບວນການຕໍ່ສູ້ນັ້ນ ໄດ້ກຳນົດເອົາວັນດັ່ງກ່າວເປັນວັນກຳມະກອນສາກົນ ນັບຕັ້ງແຕ່ມື້ນັ້ນຈົນເຖິງປັດຈຸບັນ. ເຈົ້າ ແມ່ນແລ້ວທ່ານຜູ້ຊົມ, ພົບກັນມື້ນີ້ທາງພາກຂ່າວຂອງພວກເຮົາກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງວັນທຳອິດນີ້ເຮົາມາຕິດຕາມກັນທີ່ຂ່າວ. ທ່ານຮອງນາຍົກລັດຖະມົນຕີເຄື່ອນໄຫວເຮັດວຽກຢູ່ແຂວງໄຊສົມບູນ. ວັນທີ 29 ເມສາ 2025 ທ່ານພົນເອກ ຈັນສະໝອນ ໄຊຍະລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງໄຊສົມບູນ ໄດ້ເຂົ້າຮ່ວມເປັນປະທານກອງປະຊຸມຕີລາຄາການຜັນຂະຫຍາຍຈັດຕັ້ງປະຕິບັດດຳລັດ 414/ລບ ວ່າດ້ວຍການພັດທະນາເສດຖະກິດຂອງແຂວງໄຊສົມບູນໄລຍະ 5 ປີ 2019 ຫາ 2024 ແລະ ທິດທາງແຜນການໃນຕໍ່ໜ້າ 2025 ຫາ 2029. ມີທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ, ມີທ່ານພົນຕີ ວົງສອນ ອິນປັນພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາຮອງລັດຖະມົນຕີ, ຫ້ອງວ່າການສູນກາງພັກ, ຜູ້ຕາງໜ້າຂະແໜງການຈາກສູນກາງ, ບັນດາພະແນກການ ແລະ ຄະນະຮັບຜິດຊອບເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ ໄດ້ຂຶ້ນຜ່ານການຈັດຕັ້ງປະຕິບັດດຳລັດ 414 ວ່າດ້ວຍການພັດທະນາເສດຖະກິດແຂວງໄຊສົມບູນ, ຄະນະພັກ, ຄະນະນຳທຸກຂັ້ນຢູ່ພາຍໃນແຂວງໄດ້ເອົາໃຈໃສ່ການຈັດຕັ້ງປະຕິບັດ, ໂດຍເລີ່ມຈາກການແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ເພື່ອຕິດຕາມ, ຊຸກຍູ້ໄປພ້ອມກັບການຈັດຕັ້ງເຜີຍແຜ່ເຊື່ອມຊຶມເນື້ອໃນດຳລັດສະບັບດັ່ງກ່າວ ໃຫ້ບັນດາສະມາຊິກພັກ, ພະນັກງານ, ນັກທຸລະກິດ, ຜູ້ປະກອບການ, ປະຊາຊົນບັນດາເຜົ່າຢ່າງທົ່ວເຖິງ, ຄຽງຄູ່ກັບການສະໜັບສະໜູນ ແລະ ໃຫ້ການຮ່ວມມືຂອງບັນດາກະຊວງກ່ຽວຂ້ອງ ໃນການເປັນເຈົ້າການສົມທົບກັບບັນດາພະແນກການຂັ້ນແຂວງ, ໂດຍຫັນເອົາເນື້ອໃນດຳລັດ 414/ລບ ມາເປັນແຜນງານ, ໂຄງການຈຸດສຸມຈັດຕັ້ງປະຕິບັດລະອຽດຕາມຫ້າທ່າແຮງ ດ້ານກະສິກຳ, ທ່ອງທ່ຽວ, ໄຟຟ້າ, ບໍ່ແຮ່ ແລະ ເປັນໃຈກາງທາງຜ່ານ. ຜ່ານການຈັດຕັ້ງປະຕິບັດຕົວຈິງ ເຮັດໃຫ້ເສດຖະກິດຂອງແຂວງໄດ້ຮັບການພັດທະນາຢ່າງຕັ້ງໜ້າ ແລະ ມີຫຼາຍອັນໄດ້ຮັບການປັບປຸງດີຂຶ້ນ, ມີການຫັນປ່ຽນຢ່າງກ້າວກະໂດດ, ສະແດງອອກເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, GDP ຂະຫຍາຍຕົວຢູ່ໃນລະດັບ 7 ສ່ວນຮ້ອຍ. ການຈັດເກັບລາຍຮັບເຂົ້າງົບປະມານນັບແຕ່ປີ 2020 ຫາ 2024 ໄດ້ລື່ນແຜນທຸກໆປີ. ການຜະລິດເປັນສິນຄ້າຂອງປະຊາຊົນໄດ້ຮັບການຊຸກຍູ້ສົ່ງເສີມຢ່າງກວ້າງຂວາງ, ຄອບຄົວທຸກຍາກໄດ້ຮັບການແກ້ໄຂຫຼຸດລົງເທື່ອລະກ້າວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບດີຂຶ້ນເປັນກ້າວໆ, ເຮັດໃຫ້ແຂວງມີຄວາມສະຫງົບຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍປອດໄພ, ເປັນເງື່ອນໄຂອັນດີໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ບັນລຸຕາມແຜນການທີ່ວາງໄວ້, ເຊິ່ງສະແດງອອກເປັນຕົ້ນ ກ່ອນມີດຳລັດ 414/ລບ ແຂວງໄຊສົມບູນ ມີໂຄງການລົງທຶນພາກລັດຈຳນວນ 164 ໂຄງການ, ມູນຄ່າສະພາແຂວງຮັບຮອງ 3,764 ກວ່າຕື້ກີບ, ມູນຄ່າຕາມສັນຍາ 3,797 ກວ່າຕື້ກີບ, ປະຕິບັດໜ້າວຽກໄດ້ລວມເປັນມູນຄ່າ 2,559 ກວ່າຕື້ກີບ, ຊຳລະຮອດທ້າຍປີ 2020 ຈຳນວນ 835 ກວ່າຕື້ກີບ. ພາຍຫຼັງມີດຳລັດ 414/ລບ ມາຮອດປີ 2024 ມີໂຄງການລົງທຶນຂອງລັດທັງໝົດ 320 ໂຄງການ, ມີມູນຄ່າ 4,400 ຕື້ກວ່າກີບ. ໃນນັ້ນ, ໂຄງການປົກກະຕິ 267 ໂຄງການ, ໂຄງການຕາມດຳລັດ 414/ລບ ທີ່ນຳໃຊ້ເງິນເກີນແຜນຂອງແຂວງ ຈັດຕັ້ງປະຕິບັດໄດ້ທັງໝົດ 53 ໂຄງການ, ສາມາດຊຳລະປິດອອກຈາກສາລະບານງົບປະມານໄດ້ 124 ໂຄງການ, ມູນຄ່າ 296 ຕື້ກວ່າກີບ. ໂຄງການຕາມດຳລັດ 414/ລບ ຈຳນວນ 15 ໂຄງການ, ມູນຄ່າ 29 ຕື້ກວ່າກີບ ແລະ ອອກໃບຢັ້ງຢືນການຊຳລະໂຄງການໄດ້ທັງໝົດ 802 ໂຄງການ. ສຳລັບທິດທາງແຜນການຕໍ່ໜ້າ ຈະສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາແຜນທີ່ໄດ້ກຳນົດໄວ້ຕາມຫ້າທ່າແຮງຂອງແຂວງ ເພື່ອເປັນພື້ນຖານໃນການສ້າງລາຍຮັບເຂົ້າງົບປະມານ ແລະ ການສ້າງວຽກເຮັດງານທຳ, ສ້າງລາຍຮັບທີ່ໝັ້ນຄົງ, ຕິດພັນກັບການສົ່ງເສີມສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຫຼັງຈາກນັ້ນ, ບັນດາຂະແໜງການຈາກສູນກາງ, ພະແນກການຂອງແຂວງ ແລະ ຫ້ອງການກອງທຶນພັດທະນາແຂວງ ຍັງໄດ້ປະກອບຄຳເຫັນຢ່າງກົງໄປກົງມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດດ້ານດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ສິ່ງທ້າທາຍ, ລວມທັງທິດທາງແຜນການ ແລະ ຄາດໝາຍສູ້ຊົນຈັດຕັ້ງປະຕິບັດໃນຕໍ່ໜ້າ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງໄຊສົມບູນ ຍັງໄດ້ມີບາງຄຳເຫັນເຈາະຈີ້ມ ເພື່ອໃຫ້ຜູ້ເຂົ້າຮ່ວມກອງປະຊຸມນຳໄປຄົ້ນຄວ້າ, ປຶກສາຫາລື ແລະ ເປັນທິດທາງແກ້ໄຂໃນຕໍ່ໜ້າ. ຖືໂອກາດນີ້, ທ່ານຍັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ເອົາໃຈໃສ່ບາງບັນຫາ ເປັນຕົ້ນ ເອົາໃຈໃສ່ຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ພາຍໃນແຂວງ, ເພີ່ມທະວີການແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນສີ່ຄາດໝາຍ, ກຳແໜ້ນຮາກຖານປະຊາຊົນ, ຍົກສູງຄວາມຮັບຜິດຊອບໃນການນຳພາ, ຊີ້ນຳອຳນາດການປົກຄອງທ້ອງຖິ່ນ, ຕ້ານປາກົດການທີ່ບໍ່ຖືກຕ້ອງ ແລະ ເດັດດ່ຽວໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ຕັ້ງໜ້າຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງໄລຍະທ້າຍສະໄໝ. ພ້ອມດຽວກັນນີ້, ການກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ມີຄວາມພ້ອມທາງດ້ານບຸກຄະລາກອນ, ດ້ານເນື້ອໃນໃຫ້ຖືກຕ້ອງ, ຮັບປະກັນມາດຖານເງື່ອນໄຂ ແລະ ໃຫ້ທັນຕາມກຳນົດເວລາ. ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືການຈັດຕັ້ງປະຕິບັດດຳລັດ 414/ລບ ໃຫ້ປະສົບຜົນສຳເລັດຕາມແຜນທີ່ກຳນົດໄວ້. ຍົກສູງຄວາມເປັນເຈົ້າໃນການຊຸກຍູ້, ຕິດຕາມກວດກາ ແລະ ການຈັດຕັ້ງປະຕິບັດໃນແຕ່ລະໄລຍະ, ສືບຕໍ່ພັດທະນາດ້ານການທ່ອງທ່ຽວ ແລະ ການບໍລິການ, ຊຸກຍູ້ການສ້າງຖານການຜະລິດໃນຂົງເຂດອຸດສາຫະກຳ, ຫັດຖະກຳໃຫ້ແຂງແຮງກວ່າເກົ່າ, ສົ່ງເສີມການຜະລິດກະສິກຳທີ່ເປັນທ່າແຮງຂອງແຂວງ, ໂດຍສະເພາະການປູກ, ການລ້ຽງ ໃຫ້ເປັນຂະບວນກວ້າງຂວາງ ແລະ ມີຄວາມຍືນຍົງ, ສ້າງສະພາບແວດລ້ອມອຳນວຍຄວາມສະດວກເພື່ອດຶງດູດ ແລະ ສົ່ງເສີມການລົງທຶນທັງພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ການຄຸ້ມຄອງລາຍຮັບລາຍຈ່າຍຢ່າງຮັດກຸມ, ຕາມທິດປະຢັດ, ຮັບປະກັນໃນການຈັດຕັ້ງປະຕິບັດວຽກງານຕ່າງໆໃຫ້ມີຜົນສຳເລັດຢ່າງເປັນຮູບປະທຳຕົວຈິງ, ເພື່ອຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງຕາມນະໂຍບາຍຂອງພັກລັດຖະບານວາງອອກ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ກະຈາຍແຫຼ່ງທຶນສູ່ພື້ນຖານການຜະລິດຢ່າງມີຈຸດສຸມ ແລະ ເປັນທ່າແຮງຂອງທ້ອງຖິ່ນຕົນ, ຄຽງຄູ່ກັບການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບວຽກງານສາມສ້າງໃຫ້ເປັນຂະບວນຟົດຟື້ນກວ້າງຂວາງ, ສືບຕໍ່ຈັດຕັ້ງປະຕິບັດ ແລະ ຍຶດໝັ້ນຕໍ່ແນວທາງນະໂຍບາຍຕ່າງປະເທດ, ຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ແລະ ຄູ່ຮ່ວມພັດທະນາ, ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານດ້ານຕ່າງໆ ຢູ່ພາຍໃນທ້ອງຖິ່ນຂອງຕົນໃຫ້ມີປະສິດທິຜົນສູງ. ໃນໂອກາດທີ່ເຄື່ອນໄຫວວຽກງານຢູ່ແຂວງໄຊສົມບູນ, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ຍັງໄດ້ໄປຮ່ວມພິທີເປີດບໍ່ຂຸດຄົ້ນ ແລະ ປຸງແຕ່ງແຮ່ເຫຼັກຢູ່ເມືອງລ່ອງແຈ້ງຕື່ມອີກ. ພິທີບຳເພັນກຸສົນສະລີລະສັງຂານພະອາຈານໃຫຍ່ມະຫາບຸນມາ ສິມມາພົມ. ໃນຕອນແລງວັນທີ 28 ເມສາ 2025 ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຄະນະຄອບຄົວການນຳພັກລັດ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ, ນຳໂດຍທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາຄອບຄົວການນຳ, ໄດ້ຮ່ວມກັນເປັນເຈົ້າພາບພິທີບຳເພັນກຸສົນ ນ້ອມຖວາຍບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະພະອາຈານໃຫຍ່ ພະເຖລານຸເຖລະ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນ ແລະ ພາກສ່ວນຕ່າງໆ ຕະຫຼອດຮອດພໍ່ແມ່ພີ່ນ້ອງພຸດທະສາສະນິກະຊົນຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງເຂົ້າຮ່ວມ. ພິທີຄັ້ງນີ້ ທ່ານນາງ ນາລີ ສີສຸລິດ ໄດ້ຂຶ້ນໄຕ້ທຽນບູຊາພະລັດຕະນະໄຕ, ຈາກນັ້ນກໍໄດ້ພ້ອມກັນໄຫວ້ພະສະມາທານສິນຫ້າ ສິກຂາບົດ, ຮັບຟັງພະສົງສູດພະອະພິທຳມະຕິກາ, ຟັງທຳມະເທດສະໜາເພື່ອປະດັບສະຕິປັນຍາໃນການບຳເພັນກຸສົນ. ພ້ອມນີ້ ຄະນະຄອບຄົວການນຳພ້ອມດ້ວຍຄະນະກໍໄດ້ຖວາຍຜ້າບັງສະກຸນແດ່ຄະນະສົງ, ພ້ອມທັງມອບຖວາຍປັດໄຈທີ່ຄະນະກຳມະການ ສນຊ ໄດ້ຮ່ວມກັນສົມທົບໂມທະນາທານແດ່ຄະນະສົງ ເພື່ອນຳໃຊ້ເຂົ້າໃນງານບຳເພັນກຸສົນສະລີລະສັງຂານຂອງພະອາຈານໃຫຍ່ຕາມພຸດທະປະເພນີປະຕິບັດ, ເພື່ອເປັນການສະແດງຄວາມສຳມາຄາລະວະກະຕັນຍູຮູ້ບຸນຄຸນຕໍ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີຄຸນງາມຄວາມດີ ແລະ ເທດສະໜາສັ່ງສອນພຸດທະສາສະນິກະຊົນໃຫ້ປະພຶດຕົນ ແລະ ເສີມສ້າງຄຸນນະທຳອັນດີງາມຂອງຊາດ. ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງພິທີບຳເພັນກຸສົນນ້ອມຖວາຍບູຊາຄຸນນັ້ນ ໄດ້ຈັດຂຶ້ນທຸກໆວັນ ຢູ່ທີ່ຫໍທຳມະສະພາ ຈົນເຖິງວັນທີ 17 ພຶດສະພາ 2025 ເພື່ອໃຫ້ພໍ່ແມ່ປະຊາຊົນບັນດາເຜົ່າ ຜູ້ທີ່ມີຈິດໃຈເຫຼື້ອມໃສສັດທາໄດ້ເຂົ້າກາບໄຫວ້ທຸກວັນຕື່ມອີກ. ມາຕໍ່ທີ່ກົມໃຫຍ່ການເມືອງກອງທັບ ສະຫຼຸບວຽກງານນຳພາປະຈຳໄຕມາດ 1. ກອງປະຊຸມໄດ້ຈັດຂຶ້ນໃນວັນທີ 30 ເມສາ 2025 ໂດຍການເປັນປະທານຂອງສະຫາຍພົນຕີ ວົງສອນ ອິນປານພິມ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະບໍລິຫານງານພັກກົມໃຫຍ່ການເມືອງກອງທັບເຂົ້າຮ່ວມ. ກອງປະຊຸມ ສະຫາຍພົນຈັດຕະວາ ແສງມະນີວອນ ຄຳມະນີ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງເລຂາຄະນະພັກກົມໃຫຍ່, ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຜ່ານບົດສະຫຼຸບການນຳພາປະຈຳໄຕມາດ 1 ແລະ ທິດທາງແຜນການໄຕມາດ 2 ປີ 2025. ຜ່ານການຊີ້ນຳນຳພາວຽກງານຮອບດ້ານ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ຄະນະພັກກົມໃຫຍ່ການເມືອງກອງທັບ ໄດ້ຊີ້ນຳນຳພາສຶກສາອົບຮົມໃຫ້ພະນັກງານສະມາຊິກພັກ ຍົກສູງສະຕິລະວັງຕົວ, ເປັນເຈົ້າການປະຈຳການ ເຮັດໃຫ້ຂອບເຂດກົມກອງຕັ້ງທັບມີຄວາມສະຫງົບປອດໄພດີ ແລະ ຊີ້ນຳລະບົບປະຈຳການເປັນປົກກະຕິ, ສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ຕິດພັນວຽກງານສາມສ້າງຢູ່ເຂດຈຸດສຸມ, ສຶກສາອົບຮົມພະນັກງານສະມາຊິກພັກ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມຮັບຮູ້ເປັນເອກະພາບກັບແນວທາງນະໂຍບາຍຂອງພັກລັດ ແລະ ເຮັດໜ້າທີ່ຂອງຕົນດ້ວຍຜົນສຳເລັດສູງ. ຈັດຕັ້ງປາຖະກະຖາວັນປະຫວັດສາດສຳຄັນຕ່າງໆຢ່າງທົ່ວເຖິງ, ຊຸກຍູ້ວຽກງານວິຊາສະເພາະ, ຫໍພິພິທະພັນ, ຫໍສະໝຸດ, ໂຮງພິມ, ວິທະຍຸ, ໂທລະພາບ, ໜັງສືພິມ, ວາລະສານປ້ອງກັນຊາດ, ສິລະປາກອນກອງທັບ, ກໍຄືຂະແໜງການໂຄສະນາຢູ່ບັນດາກົມກອງທ້ອງຖິ່ນ, ເປັນເຈົ້າການເຄື່ອນໄຫວວຽກງານຕາມພາລະບົດບາດຂອງຕົນ ສຳເລັດຕາມແຜນການ ແລະ ໄດ້ສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກົມໃຫຍ່ການເມືອງກອງທັບ. ຜົນສຳເລັດດັ່ງກ່າວມານັ້ນ ຍ້ອນມີການຊີ້ນຳນຳພາເປັນປະຈຳຈາກຄະນະພັກກະຊວງປ້ອງກັນປະເທດ, ຄວາມເປັນເອກະພາບສູງຂອງຄະນະພັກກົມໃຫຍ່ການເມືອງກອງທັບ ແລະ ການເປັນເຈົ້າການຢ່າງຕັ້ງໜ້າຂອງພະນັກງານສະມາຊິກພັກ, ຄະນະພັກຄະນະບັນຊາຍົກສູງຄວາມຮັບຜິດຊອບການເມືອງຂອງຕົນສູງຂຶ້ນກວ່າເກົ່າ ແລະ ຍ້ອນການເຊື່ອມຊຶມໜ້າທີ່ຂອງພະນັກງານສະມາຊິກພັກນັກຮົບໃນທົ່ວກົມໃຫຍ່ການເມືອງກອງທັບ. ໂອກາດນີ້ ສະຫາຍພົນຕີ ວົງສອນ ອິນປານພິມ ໄດ້ເນັ້ນໜັກໃຫ້ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານສະມາຊິກພັກນັກຮົບ ເຊື່ອມຊຶມກຳແໜ້ນຜັນຂະຫຍາຍທິດທາງແຜນການຂອງຄະນະພັກກົມໃຫຍ່ການເມືອງກອງທັບໃຫ້ເປັນແຜນງານອັນລະອຽດ, ຫັນເອົາວຽກງານດັ່ງກ່າວເຂົ້າສູ່ການນຳພາຈັດຕັ້ງປະຕິບັດໃຫ້ເກີດໝາກຜົນຕົວຈິງ, ຍົກສູງຄວາມຮັບຜິດຊອບການເມືອງຂອງຄະນະພັກຄະນະບັນຊາແຕ່ລະຂັ້ນ ໃນການຈັດຕັ້ງປະຕິບັດແຜນງານຂອງຕົນໃຫ້ເກີດໝາກເກີດຜົນຕົວຈິງ ແລະ ອຳນວຍຄວາມສະດວກດ້ານຕ່າງໆ ໃຫ້ທຸກວຽກງານສຳເລັດຜົນຢ່າງຈົບງາມ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກຄະນະບັນຊາແຕ່ລະຂັ້ນ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຢ່າງຈະແຈ້ງ, ປະຕິບັດລະບອບສ່ອງແສງລາຍງານ, ຂໍຄຳເຫັນຢ່າງເປັນປະຈຳ, ປະຕິບັດລະບອບກວດກາ, ຕິດຕາມຊຸກຍູ້ ແລະ ສະຫຼຸບຖອດຖອນບົດຮຽນບັນດາວຽກງານທີ່ວາງອອກແຕ່ລະໄລຍະໃຫ້ເປັນປົກກະຕິ, ໄປຄຽງຄູ່ກັບການປະຕິບັດນະໂຍບາຍໃຫ້ຖືກຕ້ອງ, ສົ່ງເສີມດ້ານຕັ້ງໜ້າ, ແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງ ແລະ ປາກົດການຫຍໍ້ທໍ້ຕ່າງໆໃຫ້ທັນເວລາ. ຮອງຫົວໜ້າກົມໃຫຍ່ການເມືອງກອງທັບ ພົບປະໂອ້ລົມກ້ອນກຳລັງສວນສະໜາມກອງທັບປະຊາຊົນລາວ ທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ. ວັນທີ 29 ເມສາ 2025 ນີ້ ຢູ່ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະ ໄດ້ພົບປະໂອ້ລົມນາຍ ແລະ ພົນທະຫານທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ຄື ວັນທີ 30 ເມສາ ປີ 1975 ຫາ 30 ເມສາ 2025. ໂອກາດນີ້ ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໂອ້ລົມໃຫ້ທິດຊີ້ນຳຫຼາຍບັນຫາສຳຄັນ, ເຊິ່ງກ່ອນອື່ນ ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ຕະຫຼອດຮອດພະນັກງານນັກຮົບທຸກສະຫາຍທີ່ໄດ້ເອົາໃຈໃສ່ຈັດຕັ້ງຮັດແອບສວນສະໜາມ. ເຖິງວ່າຈະພົບຄວາມຫຍຸ້ງຍາກພຽງໃດກໍຕາມ, ແຕ່ລະສະຫາຍກໍມີຄວາມອົດທົນ, ສູ້ຊົນ ແລະ ພ້ອມກັນເຮັດສຳເລັດໜ້າທີ່ໃນການເຂົ້າຮ່ວມສວນສະໜາມໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ນະຄອນໂຮຈິມິນ, ພ້ອມທັງຮຽກຮ້ອງໃຫ້ແຕ່ລະສະຫາຍຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າ, ເອົາໃຈໃສ່ໃນການຝຶກຊ້ອມຮັດແອບໃນແຕ່ວັນທີກ້າວເຂົ້າມາສູ່ແຜ່ນດິນສາທາລະນະລັດສັງຄົມນິຍົມຫວຽດນາມ, ເອົາໃຈໃສ່ປະຕິບັດແຜນການຮັດແອບທີ່ທາງຫວຽດນາມກຳນົດໃຫ້ຢ່າງເຂັ້ມງວດ, ປະຕິບັດຮັບປະກັນການກິນການຢູ່ ການນຸ່ງຖືເຄື່ອງແບບຂອງນາຍ ແລະ ພົນທະຫານໃຫ້ຖືກຕ້ອງ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນໃນທຸກກໍລະນີ, ເປັນເຈົ້າການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງ ກໍຄືປະຊາຊົນມອບໝາຍໃຫ້ສຳເລັດ ແລະ ໄດ້ຮັບໝາກຜົນສູງ. ທ່ານຜູ້ຊົມ, ໄລຍະນີ້ໄປພັກຊົມໂຄສະນາກັນກ່ອນ ແລ້ວຈະກັບມາພົບກັນໃນໄລຍະຕໍ່ໄປຂອງທາງພາກຂ່າວ ການສ້າງຕັ້ງໜ່ວຍພັກນັກສຶກສາ. ກອງປະຊຸມແລກປ່ຽນຖອດຖອນບົດຮຽນກ່ຽວກັບການສ້າງຕັ້ງໜ່ວຍພັກນັກສຶກສາ ລະຫວ່າງຄະນະພັກໂຮງຮຽນທິດສະດີການເມືອງກອງທັບ ກັບຄະນະພັກຮາກຖານສະຖາບັນຍຸຕິທຳແຫ່ງຊາດ ໄດ້ຈັດຂຶ້ນໃນວັນທີ 29 ເມສາ 2025 ຢູ່ທີ່ໂຮງຮຽນທິດສະດີການເມືອງກອງທັບ ໂດຍການເຂົ້າຮ່ວມຂອງສະຫາຍພົນຈັດຕະວາ ຮອງສາດສະດາຈານປະລິນຍາເອກ ຄຳຜາຍ ສະພັງເໜືອ ເລຂາຄະນະພັກ ຫົວໜ້າການເມືອງໂຮງຮຽນທິດສະດີການເມືອງກອງທັບ, ສະຫາຍ ສີວິໄຊ ປະສານພອນ ຮອງເລຂາຄະນະພັກຮາກຖານ ຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດ ພ້ອມດ້ວຍຄະນະ, ມີຄະນະພັກ, ຄະນະອຳນວຍການໂຮງຮຽນ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂອກາດນີ້ ສະຫາຍພົນຈັດຕະວາ ຮອງສາດສະດາຈານປະລິນຍາເອກ ຄຳຜາຍ ສະພັງເໜືອ ໄດ້ກ່າວວ່າ ການແລກປ່ຽນຖອດຖອນບົດຮຽນກ່ຽວກັບວຽກງານການສ້າງຕັ້ງໜ່ວຍພັກບໍ່ລວມ, ເວົ້າສະເພາະສ້າງຕັ້ງໜ່ວຍພັກນັກສຶກສາ ແມ່ນມີຄວາມໝາຍສຳຄັນ, ຍ້ອນພັກເປັນແກນນຳໃນລະບົບການເມືອງ, ພັກນຳພາເດັດຂາດໂດຍກົງຮອບດ້ານ. ສະນັ້ນ, ການເລືອກເປັນຫົວຂໍ້ ຫຼື ເລືອກວຽກງານການສ້າງຕັ້ງໜ່ວຍພັກນັກສຶກສາເພື່ອແລກປ່ຽນຖອດຖອນບົດຮຽນຢູ່ໂຮງຮຽນທິດສະດີການເມືອງກອງທັບ ແມ່ນສອດຄ່ອງ ແລະ ແທດເໝາະກັບສະພາບການເລັ່ງທວງຂອງສະພາບການໃນໄລຍະໃໝ່ຂອງສອງສະຖາບັນ, ເພາະພັກເຮົາມີຄວາມຈຳເປັນຕ້ອງສ້າງຜູ້ສືບທອດປ່ຽນແທນທີ່ຈົງຮັກພັກດີ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນທີ່ພັກມອບໝາຍ. ພ້ອມນີ້ ສະຫາຍ ສີວິໄຊ ປະສານພອນ ກໍໄດ້ລາຍງານຈຸດປະສົງຂອງການແລກປ່ຽນຖອດຖອນບົດຮຽນກ່ຽວກັບການສ້າງຕັ້ງໜ່ວຍພັກນັກສຶກສາຂອງຄະນະພັກຮາກຖານສະຖາບັນຍຸຕິທຳແຫ່ງຊາດ ກັບຄະນະພັກໂຮງຮຽນທິດສະດີການເມືອງກອງທັບ ເພື່ອນຳເອົາບັນຫາທີ່ຍັງບໍ່ທັນເຂົ້າໃຈ ແລະ ຍັງບໍ່ສອດຄ່ອງກັບສະພາບການຕົວຈິງ ມາສົນທະນາປຶກສາຫາລື ເປັນຕົ້ນແມ່ນ ການສ້າງໜ່ວຍພັກ ຫຼື ຈຸພັກນັກສຶກສາ ແລະ ແບບແຜນວິທີເຮັດວຽກຂອງໜ່ວຍພັກ ຫຼື ຈຸພັກນັກສຶກສາ ແລະ ບັນຫາອື່ນໆ. ໂອກາດດັ່ງກ່າວ, ສະຫາຍພັນໂທ ພູວັນ ທິບພະວົງ ກຳມະການຄະນະພັກໂຮງຮຽນ, ຮອງຫົວໜ້າຫ້ອງການເມືອງ ໄດ້ຕາງໜ້າຄະນະພັກ, ຄະນະອຳນວຍການໂຮງຮຽນ ຂຶ້ນນຳສະເໜີບົດຮຽນການສ້າງໜ່ວຍພັກ ຫຼື ຈຸພັກນັກສຶກສາ ແລະ ແບບແຜນວິທີເຮັດວຽກພາຍໃນໜ່ວຍພັກ ຫຼື ຈຸພັກນັກສຶກສາຂອງໂຮງຮຽນທິດສະດີການເມືອງກອງທັບ, ໂດຍໄດ້ຍົກໃຫ້ເຫັນເຖິງໂຄງປະກອບສ້າງຄະນະພັກໂຮງຮຽນ, ການສ້າງຕັ້ງໜ່ວຍພັກ ຫຼື ຈຸພັກນັກສຶກສາ ແລະ ແບບແຜນວິທີເຮັດວຽກຂອງໜ່ວຍພັກ ຫຼື ຈຸພັກນັກສຶກສາຂອງໂຮງຮຽນ. ຈາກນັ້ນ, ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມກໍໄດ້ສົນທະນາແລກປ່ຽນບົດຮຽນບັນຫາຂໍ້ຂ້ອງໃຈຢ່າງກົງໄປກົງມາ ເພື່ອເຮັດໃຫ້ການເຄື່ອນໄຫວວຽກງານກໍ່ສ້າງພັກຢູ່ໃນສະຖາບັນການສຶກສາຂອງກອງທັບກຳລັງປະກອບອາວຸດ ກໍຄືໃນສະຖາບັນການສຶກສາຂອງລັດ ຕາມແນວທາງຂອງພັກວາງອອກ. ມາຕໍ່ທີ່ໂຮງຮຽນມັດທະຍົມສົມບູນໜອງບອນ ເປີດງານວິທະຍາສາດປະຈຳສົກຮຽນ 2024 ຫາ 2025. ເພື່ອເປັນການຈັດຕັ້ງປະຕິບັດແຜນການຮຽນການສອນທີ່ໂຮງຮຽນວາງອອກໃຫ້ມີຄວາມໝາຍຢ່າງເລິກເຊິ່ງ, ໃນວັນທີ 29 ເມສາ 2025 ນີ້, ໂຮງຮຽນມັດທະຍົມສົມບູນໜອງບອນໄດ້ເປີດງານວິທະຍາສາດປະຈຳສົກຮຽນ 2024 ຫາ 2025 ໂດຍການເປັນປະທານຂອງທ່ານນາງ ຈັນສະໝອນ ປະສິດໄຊ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ມີອາຈານ ສາຍສະໝອນ ໄຊຍະຈັກ ອຳນວຍການໂຮງຮຽນ ມຊ ໜອງບອນ, ມີຄະນະອຳນວຍການໂຮງຮຽນອ້ອມຂ້າງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ອາຈານ ສາຍສະໝອນ ໄຊຍະຈັກ ໄດ້ກ່າວເປີດງານວິທະຍາສາດປະຈຳສົກຮຽນ 2024 ຫາ 2025 ວ່າ ເພື່ອປະຕິບັດຕາມຫຼັກສູດໂຄງການທີ່ກະຊວງສຶກສາວາງອອກໃຫ້ປາກົດຜົນເປັນຈິງ, ໂຮງຮຽນ ມຊ ໜອງບອນ ຈຶ່ງໄດ້ຈັດການຮຽນການສອນດ້ານທິດສະດີ ຄຽງຄູ່ກັບການປະຕິບັດຕົວຈິງ. ທັງນີ້ກໍເພື່ອເປັນການປະເມີນຄວາມຮູ້ທີ່ໄດ້ຮ່ຳຮຽນມາ, ເປັນການເປີດໂອກາດໃຫ້ແກ່ຄູ ແລະ ນັກຮຽນ ໄດ້ສະແດງຜົນງານທີ່ຈັດຕັ້ງປະຕິບັດໃຫ້ຄົບຕາມສາມລັກສະນະຄື ລັກສະນະຊາດ, ລັກສະນະວິທະຍາສາດ ແລະ ລັກສະນະມະຫາຊົນ. ໃນຍຸກປັດຈຸບັນນີ້, ທາງດ້ານການຮຽນການສອນໄດ້ຫັນມາເປັນລັກສະນະວິທະຍາສາດເປັນສ່ວນໃຫຍ່, ເພື່ອໃຫ້ທຸກຄົນກ້າວໄປສູ່ການຮຽນການສອນທີ່ທັນສະໄໝ, ຮູ້ນຳໃຊ້ເຄື່ອງມືສື່ສານເອເລັກໂຕນິກທີ່ທັນສະໄໝ. ໃນທຸກສາຍວິຊາແມ່ນໄດ້ເຜີຍແຜ່ຜົນງານອັນໂດດເດັ່ນຂອງໃຜລາວ, ເຮັດໃຫ້ສັງຄົມອ້ອມຂ້າງ ກໍຄືບັນດາໂຮງຮຽນທີ່ເຂົ້າຮ່ວມ ໄດ້ຮັບຊົມຜົນງານຂອງບັນດາຄູອາຈານ ແລະ ນ້ອງນັກຮຽນ, ພ້ອມທັງຮັກສາຮີດຄອງປະເພນີອັນດີງາມຂອງຊາດເອົາໄວ້ຢ່າງໝັ້ນຄົງ, ໂດຍມີການນຸ່ງຖືຕາມຮີດຄອງແບບລາວໆ, ນຳໃຊ້ຜະລິດຕະພັນລາວ, ເຮັດອາຫານລາວ. ພ້ອມນີ້ກໍຍັງໄດ້ມີການຮ່ວມມືກັບຕ່າງປະເທດ ເປັນຕົ້ນແມ່ນປະເທດຍີ່ປຸ່ນ, ໂດຍມີການແລກປ່ຽນທາງດ້ານວັດທະນະທຳ. ນອກນັ້ນຍັງມີປະເທດຣັດເຊຍ ແລະ ອາເມລິກາ, ເພື່ອເປັນການກະຕຸກຊຸກຍູ້ໃຫ້ນ້ອງນັກຮຽນໄດ້ເອົາໃຈໃສ່ໃນການຮຽນ ແລະ ການມີສ່ວນຮ່ວມໃນກິດຈະກຳທີ່ໂຮງຮຽນຈັດຂຶ້ນ, ເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນອີກດ້ວຍ. ໂອກາດນີ້, ທ່ານນາງ ຈັນສະໝອນ ປະສິດໄຊ ກໍໄດ້ຍ້ອງຍໍຊົມເຊີຍຕໍ່ຄະນະອຳນວຍການໂຮງຮຽນ, ບັນດາຄູອາຈານ ແລະ ນ້ອງນັກຮຽນ ໄດ້ສຸມໃສ່ໃນການຈັດງານກິດຈະກຳຕັ້ງຄ້າຍວິທະຍາສາດນີ້ຂຶ້ນ, ພ້ອມທັງເນັ້ນໜັກໃຫ້ຄູອາຈານຈົ່ງຮັກສາມູນເຊື້ອອັນດີງາມນີ້ໄວ້ ເພື່ອຖອດຖອນບົດຮຽນໃນການຈັດຕັ້ງປະຕິບັດໃນຊຸມປີຕໍ່ໄປ. ໃຫ້ແທດເໝາະກັບການຮຽນການສອນ ກໍຄືທິດສະດີຕ້ອງໄດ້ຄຽງຄູ່ກັບການປະຕິບັດຕົວຈິງ ເພື່ອເປັນສິ່ງປະຈັກຕາ ແລະ ເປັນບ່ອນອີງໃຫ້ແກ່ນ້ອງນັກຮຽນ ໃຫ້ມີຄວາມຈົດຈຳບົດຮຽນຫຼາຍຂຶ້ນ, ທັງເປັນການຄົ້ນຄິດປະດິດສ້າງສິ່ງຂອງທີ່ເຫຼືອໃຊ້ໃຫ້ກາຍເປັນປະໂຫຍດ. ນອກນັ້ນຍັງເປັນການປຸກລະດົມຈິດໃຈຂອງນ້ອງນັກຮຽນກ່ອນທີ່ຈະສອບເສັງຈົບຊັ້ນໃນສົກຮຽນ 2024 ຫາ 2025 ນີ້. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ຂ່າວ ອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ ໄດ້ສຳເລັດລົງຢ່າງຈົບງາມ ໃນຕອນແລງວັນທີ 28 ເມສາ 2025 ນີ້ ຢູ່ທີ່ສະໂມສອນຂອງກອງບັນຊາການ ໂດຍການເປັນປະທານຂອງສະຫາຍພັນເອກ ບຸນຍອງ ດວງດີ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ເປັນກຽດເຂົ້າຮ່ວມຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ເຈົ້າແຂວງໄຊຍະບູລີ, ມີສະຫາຍ ພົນຈັດຕະວາ ຈັນດີ ສຸລິວົງສັກ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ, ມີບັນດາສະຫາຍແຂກຮັບເຊີນ, ພະນັກງານປະຕິວັດອາວຸໂສບຳນານ, ນັກຮົບແຂ່ງຂັນ, ຜູ້ແທນກອງປະຊຸມໃຫຍ່ເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນເອກ ປະລິນຍາເອກ ບຸນຍອງ ດວງດີ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານຂອງການນຳພາຂອງຄະນະພັກກອງບັນຊາການທະຫານແຂວງໃນໄລຍະ 5 ປີຜ່ານມາ. ບົນພື້ນຖານຄວາມສາມັກຄີເປັນເອກະພາບພາຍໃນພັກ, ການຈັດຕັ້ງປະຕິບັດໜ້າທີ່ປ້ອງກັນຊາດ ກໍຄືການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານ, ກໍ່ສ້າງກຳລັງເຕີບໃຫຍ່ເຂັ້ມແຂງໃນທຸກດ້ານ, ຕາມແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ຂອບເຂດການນຳພາໃນທົ່ວຄະນະພັກກອງບັນຊາການທະຫານແຂວງປະກອບມີ 13 ຄະນະພັກຮາກຖານ, 74 ໜ່ວຍພັກ, ມີສະມາຊິກພັກທັງໝົດ 1,781 ສະຫາຍ. ຍິງ 211 ສະຫາຍ. ຈາກນັ້ນໃນກອງປະຊຸມຜູ້ແທນສົມບູນຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່ຈຳນວນ 11 ສະຫາຍ. ເຊິ່ງກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກກອງບັນຊາການທະຫານແຂວງໄຊຍະບູລີ ສະໄໝທີ 6 ໄດ້ເປັນເອກະສານເລືອກຕັ້ງເອົາຄະນະບໍລິຫານງານພັກຊຸດໃໝ່ ປະກອບມີບັນດາສະຫາຍດັ່ງນີ້: ສະຫາຍພັນເອກ ປະລິນຍາເອກ ບຸນຍອງ ດວງດີ ເປັນເລຂາຄະນະບໍລິຫານງານພັກ, ສະຫາຍພັນເອກ ບຸນພົບ ວິໄລສັກ ເປັນຮອງເລຂາ, ສະຫາຍພັນເອກ ເນືອງທອງ ສຸຍະຈັນ, ສະຫາຍພັນເອກ ເພັດລະຄອນ ມະນີຈັນ ກຳມະການກວດກາ. ກອງປະຊຸມຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 15 ສະຫາຍ ໄປຮ່ວມກອງປະຊຸມໃຫຍ່ອົງຄະນະພັກແຂວງໄຊຍະບູລີ ຄັ້ງທີ 8. ແລະທີ່ຜ່ານໄປນັ້ນກໍແມ່ນຂ່າວທີ່ທາງພາກຂ່າວໄດ້ນຳມາສະເໜີຕໍ່ກັບບັນດາທ່ານ. ກ່ອນຈາກກັນໄປໃນມື້ນີ້ ຂໍຝາກຄວາມເປັນຫ່ວງເປັນໃຍມາຍັງພໍ່ແມ່ປະຊາຊົນລາວບັນດາເຜົ່າ, ເນື່ອງຈາກວ່າໄລຍະນີ້ສະພາບອາກາດມີການປ່ຽນແປງໃນແຕ່ລະວັນ. ດັ່ງນັ້ນບັນດາທ່ານຈົ່ງມີສະຕິໃນການດຳລົງຊີວິດໃນແຕ່ລະວັນ, ຕິດຕາມສະພາບດິນຟ້າອາກາດເປັນປະຈຳ ເພື່ອກຽມພ້ອມຮັບມືກັບສະພາບການຕ່າງໆ. ເຈົ້າ ແລະຄຽງຄູ່ກັນນັ້ນ ບັນດາທ່ານກໍຈົ່ງມີສະຕິໃນການຂັບຂີ່ຍານພາຫະນະ, ເຄົາລົບກົດລະບຽບຈະລາຈອນໃຫ້ເຂັ້ມງວດ, ຄ່ອຍໄປຄ່ອຍມາໃຫ້ກຽດເຊິ່ງກັນແລະກັນ, ບໍ່ວ່າຈະເປັນທາງນ້ອຍ ຫຼື ທາງໃຫຍ່ ເພື່ອເປັນການຫຼຸດຜ່ອນຈາກການເກີດອຸບັດຕິເຫດ. ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດເວລາພຽງເທົ່ານີ້. ທ່ານສາມາດຕິດຕາມຮັບຊົມພາກຂ່າວຍ້ອນຫຼັງໄດ້ຕື່ມທີ່ Facebook Page LATV ຫຼື YouTube LATV. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.